ນັ້ນແຫຼະ. ຂອບຄຸນເດີແມ່ຕູ້ເອີຍ ທີ່ຊື້ຂອງກິນ ຊື້ເຂົ້າຊື້ນ້ຳໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໄປທາງໃດກໍໃຫ້ປອດໄພ ໃຫ້ເບິ່ງລູກເບິ່ງຫຼານ. ສາທຸ. ສາວແສງອ່ອນກໍເວົ້າບໍ່ຄ່ອຍເປັນເດ້ພີ່ນ້ອງເອີຍເນາະ. ກໍຂໍຂອບບຸນຂອບຄຸນແມ່ຕູ້ເພິ່ນທີ່ຢູ່ທາງຕ່າງປະເທດ ຫຼືວ່າຢູ່ USA ພຸ້ນແຫຼະພີ່ນ້ອງເນາະ. ກໍຂອບໃຈເພິ່ນຫຼາຍໆ ທີ່ວ່າເພິ່ນໄວ້ວາງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມີພາລະກິດອີກອັນໜຶ່ງພີ່ນ້ອງເນາະ ທີ່ບ່າວຈ່ອຍມາ ທີ່ວ່າຜູ້ໃຫຍ່ໄວ້ວາງໃຈບ່າວຈ່ອຍເນາະ ກໍໄດ້ຊື້ເຂົ້າ ແລ້ວກໍຊື້ມາມ່າ ແລ້ວກໍຊື້ແປ້ງນົວ ເກືອ ປາແດກພີ່ນ້ອງເນາະ ຊື້ມາໃຫ້ເພິ່ນ ພໍໄດ້ວ່າ ແລ້ວກໍປີໂປ້ໄວ້ໃຫ້ລູກເພິ່ນອັນໜຶ່ງພີ່ນ້ອງເນາະ ກໍພໍໄດ້ໃຫ້ເພິ່ນໄດ້ກິນເນາະ ນຳບ້ານນຳເມືອງເພິ່ນເນາະ. ກໍພໍດີວ່າໝົດພໍດີເງິນເນາະ ພໍ່ແມ່ພີ່ນ້ອງ ກໍທາງບ່າວຈ່ອຍກໍໄດ້ມາໃຫ້ທາງສາວແຕງອ່ອນເພິ່ນພີ່ນ້ອງເນາະ ມີພາລະກິດໃຫ້ ຄືເຂົ້າ 50 ໂລ ແລ້ວກະໝີ່ແກັດໜຶ່ງ ແລ້ວກະແປ້ງນົວ ເກືອ ປາແດກພີ່ນ້ອງ ແລ້ວກະປີໂປ້ເນາະ ເອົາໃຫ້ລູກເພິ່ນ ເພາະວ່າເຂົ້າຊອບໜຶ່ງກະ 7-8 ແສນແລ້ວພີ່ນ້ອງເອີຍເນາະ. ກະຊື້ພວກນີ້ກະຈິບຈັບ ຊື້ມາມ່ານີ້ກະບໍ່ເຫຼືອພີ່ນ້ອງເນາະ ກະເຫຼືອດ້າມ 10-20 ພັນນີ້ແຫຼະ. ກໍພໍດີຊື້ M100 ກິນ ເພາະວ່າມັນເຫຼືອຊ່ຳນັ້ນພີ່ນ້ອງເອີຍເນາະ ເພາະວ່າຍົກເຂົ້າເປັນເຊື້ອສອບພີ່ນ້ອງເອີຍ. ໂອເຄ ບໍ່ເວົ້າຫຼາຍໃຈຫ່າງ ກໍຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ ທີ່ວ່າໄວ້ວາງໃຈບ່າວຈ່ອຍ ທີ່ໄດ້ມອບພາລະກິດໃຫ້ບ່າວຈ່ອຍ ທີ່ມາມອບເຂົ້າ ຊື້ເຂົ້າໃຫ້ສາວແຕງອ່ອນ. ກະຂໍຂອບບຸນຂອບຄຸນ ຂອບມຸກຂອບໃຈນຳແມ່ຕູ້ເດີ ແມ່ຕູ້ເອີຍ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມສຸກຄວາມຈະເລີນ ຄິດຈັ່ງໃດຂໍໃຫ້ໄດ້ສິ່ງນັ້ນ ສົມມາດປາດຖະໜາທີ່ແມ່ຕູ້ຄິດເນາະ. ໂອເຄ ເຮົາກໍຊິໄປຫາທາງສາວແຕງອ່ອນເລີຍ ພໍ່ແມ່ພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງເນາະ ຊິໄປມອບເຂົ້າ ແລ້ວກໍມອບມາມ່າຫັ້ນແຫຼະໃຫ້ເພິ່ນເນາະ ກໍແປ້ງນົວ ເກືອ ປາແດກນີ້ແຫຼະພີ່ນ້ອງເນາະ. ໂອເຄ ປະ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ຜູ້ກະໄດ້ເຂົ້າ 50 ກິໂລ ແລ້ວກະມາມ່າ ແລ້ວກະມີຫຍັງອີກພີ່ນ້ອງເອີຍ ຫຼາຍຢ່າງຢູ່ເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮົາກະມາຮອດເຮືອນສາວແຕງອ່ອນ ເອົາເຄື່ອງຂອງມາໃຫ້ເພິ່ນ. ສະບາຍດີສາວແຕງອ່ອນ. ສະບາຍດີ. ສະບາຍດີນ້ອງອ້ອຍ. ປາໂທ້ ມາບັດນີ້ໄດ້ເຂົ້າສອບໃຫຍ່ ເຮົາກໍຊື້ອີ່ຫຍັງມາໃຫ້ ປາແດກເຄີຍກິນບໍ່? ເຄີຍ. ສະບາຍດີເດີ FC ປາແດກໃຫ້ສາວແຕງອ່ອນ ແລ້ວກະແປ້ງນົວເນາະ ມີຢູ່ບໍ່ຂອງເຈົ້ານະ? ຍັງ. ຍັງ. ເກືອເດ້ຊະ ເກືອແດ່ພີ່ນ້ອງເອີຍ ຊື້ໃຫ້ເພິ່ນຫຼາຍຢ່າງຢູ່ເລີຍພີ່ນ້ອງເອີຍ ແປ້ງນົວ ປາແດກ ແລ້ວກະນ້ຳມັນ ແລ້ວກະປີໂປ້ໄວ້ໃຫ້ນ້ອງອ້ອຍ ກິນເປັນບໍ່ນ້ອງອ້ອຍ? ເປັນ. ເປັນ. ນີ້ແຫຼະພີ່ນ້ອງເອີຍເນາະ ດີໃຈບໍ່ສາວແຕງອ່ອນ? ດີໃຈ. ໄດ້ເຂົ້າສອບບັກໃຫຍ່ໜຶ່ງພີ່ນ້ອງເອີຍ. ຈັກເດືອນນີ້ຊິກິນໝົດນີ້? ປາຍໄປແລ້ວ. ຮະ? ເດືອນປາຍໄປແລ້ວ. ເດືອນປາຍ. ໂດຍ. ຄ່ອຍຢອມກິນເດີ. ໂດຍ. ຕ້ອງດູເຮັດວຽກເຮັດງານນະເຈົ້າ. ໂດຍ. ແລ້ວຊິໄດ້ມາມ່າເດ້ຊະ. ຈັກມື້ໄດ້ກິນຈັ່ງຊິໝົດ? ນີ້. ຮະ? ເອົາ ຮອດບໍ່ອາທິດໜຶ່ງ? ບໍ່ຮອດດອກອາທິດ. ນ້ອງອ້ອຍກິນເກັ່ງຕິ. ກິນມື້ໜຶ່ງຈັກຫໍນ້ອງອ້ອຍ? ຫໍໜຶ່ງ. ຫໍໜຶ່ງ. ແມ່ນບໍ່? ບໍ່ແມ່ນມື້ລະສາມສີ່ຫໍ ບໍ່ຈັກ ກິນມື້ລະຫໍເດີ. ແມ່ເຈົ້າໄດ້ຊະ? ກິນຫໍ. ຄັນກິນມາມ່າແລ້ວກໍບໍ່ກິນເຂົ້າ. ຍັງຊິກິນຢູ່ບໍ່ເຂົ້ານະ? ກິນ. ເຂົ້າກໍກິນ ມາມ່າກໍກິນ ຄືກິນຫຼາຍຢ່າງແທ້. ອໍ ດີໃຈບໍ່ສາວແຕງອ່ອນ? ດີໃຈ. ດີໃຈແລ້ວໄດ້ກິນເຂົ້າແລ້ວເນາະ. ໄດ້ກິນເຂົ້າຍັງມື້ນີ້ນະ? ຍັງ ມື້ນີ້ບໍ່ໄດ້ກິນ. ເປັນຫຍັງຄືບໍ່ກິນ? ຄັນຢາກເສຍຫຍ້າ ມັນໄປຂໍເຂົ້ານຳແມ່ເຖົ້າແລ້ວມາກິນວ່າ. ບໍ່ມີເຂົ້າ. ໂດຍ. ເລີຍຍັງບໍ່ໄດ້ກິນ ບັດນີ້ມີເຂົ້າແລ້ວມາກິນເດີ ບັດນີ້ເດີ. ໂດຍ ເອົາກ່ອນ ມາກິນ ເອົາໄປກິນໂລດ ຄັນຢາກກິນນະ ກິນໂລດ. ປາແດກກໍເຄີຍກິນບໍ່ແບບນີ້ນະ? ເຄີຍ. ເຄີຍ ແຊບບໍ່? ແຊບ ໃສ່ຕຳຫຸ່ງໃສ່ຫຍັງ. ນ້ຳມັນກໍໄວ້ທອດ ເວລາ ໂດຍ ທອດຫັ້ນທອດນີ້. ໂດຍ. ກະຈາກແມ່ຕູ້ເພິ່ນແຫຼະຝາກມາໃຫ້ ເຫັນເຈົ້າເຮັດວຽກເຮັດງານ ເພິ່ນເລີຍສົງສານ. ໂດຍ. ເພິ່ນເລີຍໃຫ້ເຈົ້າ ເຂົ້າກໍຂອງແມ່ຕູ້ເພິ່ນ ຊ່ຳຊິກິນບັດນີ້ເນາະ ເຂົ້າກໍໄດ້ສອບກວ່າໃຫຍ່ໜຶ່ງ. ໂດຍ. ບໍ່ໄດ້ໄປຂໍເຂົາແລ້ວບັດນີ້. ໂດຍ. ພໍແລ້ວ. ບໍ່ຕ້ອງໄປຂໍເຂົາກິນບັດນີ້ ເຂົາຍອມກິນເດີ. ໂດຍ. ຢ່າບອກນະວ່າມາຍັງບໍ່ຮອດເດືອນກິນເບິດແລ້ວຫວາ? ບໍ່ເບິດດອກ. ໂອ້ຍ ເກັບກວາດໝົດແລ້ວບໍ່ ເຮືອນບ້ານເຮືອນຊ່ອງນີ້? ໂດຍ. ໃຫ້ເກັບກວາດໄດ໋. ໂດຍ. ມາຖ່າຍເລື້ອຍໆນີ້ ບໍ່ເຫັນແປນນີ້ຮ້າຍ. ຄັນຢາກໄປຫັ້ນໄປນີ້ກໍຕ້ອງເຮັດວຽກກ່ອນຈັ່ງໄປ. ໂດຍ ໂດຍ. ໃຫ້ມັນແປນ ເຈົ້າຂອງຊິໄດ້ສະບາຍ ບໍ່ແມ່ນຫຍັງດອກ ເວລາແຂກຄົນເຂົ້າມາ ຖ້ວຍບ່ວງລ້າງລະບໍ່? ລ້າງແລ້ວ. ຮະ? ລ້າງແລ້ວ. ຢ່າໄປແຊ່ໄວ້ໃດ໋. ໂດຍ. ໂອ້ຍ ບໍ່ແມ່ນກິນແລ້ວແຊ່ໄວ້ ແມ່ຕູ້ເພິ່ນເຫັນນີ້ ໂອ້ ເພິ່ນຮ້າຍ ເພິ່ນບໍ່ເອົາໃຫ້ຈັກເທື່ອ. ໂດຍ. ເຈົ້າບໍ່ເຮັດ ເຈົ້າບໍ່ຈັດໃຫ້ມັນແປນ ກວາດແຫຼະເຮືອນຊານ ກວາດເດີນ້ອຍ. ຢ່າໄປແກະ. ກວາດເດີ່ນບ້ານເດີ່ນຊ່ອງແລ້ວ ເຮັດໃຫ້ມັນແປນເຮືອນໂຕເອງ. ໂດຍ. ເພິ່ນຍັງຮັກ ເພິ່ນຍັງແພງ ເຈົ້າບໍ່ເຮັດຫຍັງ ມີແຕ່ຍ່າງໄປຫຼິ້ນໝົດມື້ໝົດເວັນກໍບໍ່ໄດ້ແລ້ວ. ດີໃຈເນາະ ໄດ້ເຂົ້າ. ໂດຍ ດີໃຈ. ວ່າໄດ້ແລ້ວຊິມາເລີຍບໍ່ນີ້? ມາ. ມາເທື່ອໜຶ່ງຈັກຖ້ວຍນີ້? ຖ້ວຍເຄິ່ງ ສອງຄົນກິນຢູ່. ຖ້ວຍເຄິ່ງນີ້ ຕອນແລງກໍຕອນມາໜຶ່ງເທື່ອດຽວບໍ່ ຫຼືວ່າໜຶ່ງສອງເທື່ອ? ໜຶ່ງເທື່ອດຽວ. ອໍ ຖ້ວຍເຄິ່ງກິນຮອດມາແລງພຸ້ນ. ໂດຍ. ອໍ ມື້ອື່ນຍັງມາອີກ. ໂດຍ. ອໍ ອັນນີ້ປະຢັດກິນ ເຮົາບໍ່ມີ ເຮົາຊິກິນຫຼາຍກໍບໍ່ໄດ້ ເພາະວ່າພາລູກອົດຫິວ. ໂດຍ. ພາລູກອົດລູກຫິວ ນັ້ນແຫຼະ ບ່ວງເອົາມາໃຫ້ເຈົ້າສົດນ້ຳແກງ ພາແມ່ໄປຫາໜໍ່ໄມ້ເດີມາແກງ ໄດ້ບໍ່? ຮະ? ບໍ່ໄດ້. ເປັນຫຍັງບໍ່ໄດ້? ຄືເປັນຫຍັງບໍ່ໄດ້ນະ? ບໍ່ຈັກກໍໜໍ່ໄມ້ບໍ່? ຮູ້ຈັກ. ຮູ້ຈັກ. ຮູ້ຈັກກໍພາກັນໄປຫາ ຢ່າງໃດກິນ ເຂົ້າກໍມີແລ້ວ ຫາກັບເຂົ້າກິນ. ຫາໄດ້ບໍ່ກັບເຂົ້ານະ? ພາແມ່ຫາໄດ້ບໍ່? ຫາໄດ້. ເອີ ຫາໄດ້ກໍຫາກິນ ເພາະວ່າກັບເຂົ້າມັນບໍ່ມີກໍຫາເອົາກັບເຂົ້າ ເຂົ້າເຮົາມີແລ້ວ. ຫາໄດ້ບໍ່ສາວແຕງອ່ອນກັບເຂົ້ານະ? ຫາໄດ້. ເອີ ຫາມັນໄດ້ໃດ ຢ່າບອກມາກິນເຂົ້າກັບຫຍັງ ແຈ່ວພິກ ວ່າດອກ ພານ້ອງອ້ອຍໄດ້ກິນແຈ່ວພິກ ຢ່າໄປແກະມັນນະ ດຽວມັນເຫ່ຍ. ແກະມັນເຫ່ຍ ມັນມີ ເອົາໄວ້ກິນ ຢ່າດື້ໄປ ໄວ້ໃຫ້ແມ່ເຈົ້າທອດຫັ້ນທອດນີ້. ໄປໃສນະ? ມາຊິ. ເອີ ໄປເລີຍ ຖາມແມ່ເຈົ້ານີ້. ໂອ້ ໄດ້ແລ້ວ ຄົບທຸກຢ່າງແລ້ວ ບັດນີ້ບໍ່ໄດ້ໄປຂໍເຂົາແລ້ວເນາະ. ໂດຍ ບໍ່ໄດ້ໄປຂໍແລ້ວບັດນີ້. ດີໃຈຈັກເປີເຊັນນີ້ ດີໃຈຊິໄດ້ຂອງ? 100 ພຸ້ນແຫຼະ. 100. ໂດຍ. ໄປໃສອ້ອຍ? 100 ກໍພະຍາຍາມປະຢັດກິນ ປະຢັດກິນປະຢັດໃຊ້ນັ້ນແຫຼະ ພະຍາຍາມ. ໂດຍ. ມັນບໍ່ມີ ເຮົາກໍບໍ່ມີເນາະ ກິນຊ່ຳເຮົາມີ. ນີ້ແຫຼະ ສາວແຕງອ່ອນ ພີ່ນ້ອງ ເພິ່ນກໍດີໃຈ ດີໃຈ ໃຜຊິເຮັດຍິ້ມຕິ ດີໃຈ ໃຜຊິເຮັດໜ້າບຶ້ງ ເອົາແລ້ວ ບໍ່ຈັກຍິ້ມເດ້ ສາວແຕງອ່ອນ. ຢ່າປາກ. ບໍ່ຫຍັງ? ເຈົ້າສາວເວົ້າເມື່ອວານ. ນີ້ແຫຼະພີ່ນ້ອງເອີຍ ເວົ້າ ເນາະ ໃຫ້ເພິ່ນ ເຂົ້ານີ້ເຈົ້າຍົກເຂົ້າໄດ້ບໍ່ເຮືອນ? ໄດ້ ຄັນຮອດເຮືອນລະ ຍົກໄດ້. ໂດຍ ຂ້ອຍເອົາເຂົ້າຫັ້ນແຫຼະ. ອໍ ດຽວຊິໃຫ້ຍົກໃຫ້ເບິ່ງ ຄັນຍົກບໍ່ໄດ້ນີ້ເອົາເມືອຄືນໄດ໋. ໃຫ້ເອົາເມືອຄືນບໍ່? ບໍ່ແລ້ວ. ດຽວວ່າໃຫ້ເອົາເມືອຄືນ ຊິເອົາເມືອເດ້. ແກະໃຫ້. ກິນໂລດ ກິນໂລດ. ຢາກກໍກິນແລ້ວ. ໄປເປັນໃດ ບໍ່ ໄປ ໄປ. ຢາກກໍກິນເລີດ ໄປໂລດ ຢາກໄປກໍໄປໂລດ ໄປໄດ້ແມ່. ນີ້ແຫຼະ ສາວແຕງອ່ອນຍິ້ມຈົນແຂ້ວບໍ່ຮຸບ ພີ່ນ້ອງເອີຍ. ໄປເກັບແມ່ຖົງຢາງນະ. ເອົາໄວ້ ມາພີ້ ບໍ່ໃຊ່. ບໍ່ດື້ ບໍ່ດື້ ດື້ເພິ່ນບໍ່ແພງເດ້. ເອົາແມ່ເງິນ ຊິວ ດື້ແມ່ຕູ້ເພິ່ນບໍ່ແພງເດ້. ນີ້ແຫຼະ ເກັບໃສ່ໄວ້ ເອົາໄວ້ກິນ. ນີ້ແຫຼະ ພີ່ນ້ອງເນາະ ລູກສາວແຕງອ່ອນກໍຢູ່ກັບລູກ ມື້ນີ້ຍັງບໍ່ໄດ້ກິນເຂົ້າທ່ຽງຊ້ຳ ເອີຍ ຍັງບໍ່ໄດ້ກິນເຂົ້າເຊົ້າຊ້ຳ. ໂດຍ. ເຂົ້າກໍຍັງບໍ່ມີກິນຊ້ຳເນາະ ເຂົ້າລາວກໍຍັງບໍ່ມີກິນ ພີ່ນ້ອງ. ເຂົ້ານ້ຳຈຳປາກໍຍັງບໍ່ມີກິນ ໄດ້ແລ້ວກໍຊິມາເລີຍບັດນີ້. ໂດຍ. ເອີ ຕ້ອງມາແລ້ວກໍໜຶ້ງສູ່ລູກກິນ. ຊິໄປໃສຢູ່ບໍ່ມື້ນີ້ນະ? ຢູ່ມື້ນີ້ຍັງ. ຢ່າໄປເດ້ ເຮັດວຽກກ່ອນ. ໂດຍ. ສາມ. ບໍ່ແມ່ນວ່າມາມື້ໃດບໍ່ເຮັດວຽກຈັກເທື່ອ. ເຮັດວຽກແລ້ວເພິ່ນຍັງຮັກ ເພິ່ນຍັງແພງ ເພິ່ນຍັງເຫັນ. ແມ່ນແລ້ວວ່າຂ້ອຍເວົ້າ. ໂດຍ. ຄືເຈົ້າໄປຮັບຈ້າງເຂົາ ເຈົ້າກໍຍັງເຮັດວຽກໃຫ້ເຂົາ ເຂົາຍັງຈ້າງເຈົ້າແມ່ນບໍ່? ຈ້າງ. ຄັນເຈົ້າບໍ່ເຮັດໃຜ ໂອ້ ມີແຕ່ຍ່າງເລາະຢ່າງດຽວ ໃຜຊິແພງ? ໂດຍ. ມັນຕ້ອງເຮັດວຽກເຮັດງານນຳ ເພິ່ນຍັງແພງ. ໂດຍ. ເຮັດຫຍັງກໍເຮັດແດ່ ສູ່ລູກສູ່ເຕົ້າກິນ ຫາຢູ່ຫາກິນ. ໂດຍ. ຢາກໄປຫັ້ນໄປນີ້ກໍໄດ້ ຊິຢູ່ແບບ ຢ່າປາກ ຢ່າປາກ. ຢ່າປາກ ຢ່າປາກ. ນັ້ນແຫຼະ ເຮັດວຽກເຮັດງານ. ນ້ອງອ້ອຍເຮັດຊ່ອຍແມ່ຢູ່ບໍ່? ເອີ ຕ້ອງເຮັດເດີ ບໍ່ເຮັດນີ້ແມ່ຕູ້ເພິ່ນບໍ່ນະ. ເກັບດີໆເດ້ ຢ່າໃຫ້ມັນຫົກພື້ນນີ້. ກິນເລີຍ ກິນເລີຍຕ້ອງເກັບ. ຢ່າປາກ. ເຮັດຫຍັງກໍຕ້ອງເກັບ ກິນອີ່ຫຍັງຄືກັນ ຕ້ອງເກັບໄປໃສ່ຂະຫຍະໄປຈູດ. ໂດຍ. ມັນຍັງສະອາດເຮືອນເຈົ້າຂອງ ແມ່ນລະຫວາ? ໂດຍ. ຂ້ອຍເວົ້າຖືກບໍ່? ເວົ້າຖືກ. ສະມັນກໍບໍ່ສະອາດເຮືອນເຈົ້າຂອງແລ້ວ. ໂດຍ. ເຮັດສົກກະປົກເລີຍ ເພິ່ນກໍບໍ່ຢາກ ອັນນັ້ນ ເພິ່ນກໍບໍ່ມັກ. ໂດຍ. ແມ່ນບໍ່ ສະເຮືອນເຈົ້າສຸກ ແບບວ່າມີຫຍ້າມີຍຸງ ໃຜຢາກເຂົ້າມາຫາແມ່ນບໍ່? ໂດຍ. ຂ້ອຍກໍເຂົ້າມາຄືກັນແລ້ວ. ມັນຕ້ອງໃຫ້ມັນແປນ ເຮັດຫຍັງ. ໂດຍ. ກອງໄວ້ ກອງໄວ້ ໃຫ້ມັນແປນຢູ່ແບບ ມັນເຫັນບໍ່ເຮືອນເຂົາຊະ ແປນບໍ່ຊັ້ນ? ແປນ. ເອີ ເຮືອນເຈົ້າຂອງຄືເຮືອນເຂົາບໍ່ຊັ້ນ? ບໍ່ຄື. ຫັ້ນ ເຮັດແນວໃດໃຫ້ມັນຄື ກໍຕ້ອງເຮັດ ຕ້ອງກວດ ຫຍ້າ ຕົ້ນຫຍ້າກໍຕ້ອງເສຍອອກ ໃຫ້ມັນແປນຂອງຕົວເອງຫັ້ນແຫຼ້ວ. ໂດຍ. ໄປກ່ອນ. ເອົາກ່ອນ. ຫາເຈົ້າ ປິດກ່ອນ. ໃຫ້ມັນແປນ ໃຫ້ມັນຫຍັງແລ້ວ. ເກັບໄວ້ແນວ ເກັບໄວ້ແນວ ຊິຊວນແມ່ເຖົ້າກິນນຳ. ມັນຊິໄດ້ອັນນັ້ນ ພີ່ນ້ອງເອີຍ. ເກັບໝົດແລ້ວບໍ່ ໃນເຮືອນໃນຊານນີ້ ແປນໝົດບໍ່? ໂດຍ. ຢ່າບອກວ່າຮົກເດ້. ເກັບແລ້ວ. ເປັນທີ່ເປັນທາງແລ້ວ ເຈົ້າຂອງຢູ່ ເພິ່ນມາເບິ່ງ ເພິ່ນເຫັນ ເພິ່ນກໍບໍ່ມັກ ຖ້ວຍບ່ວງຄືກັນ ລ້າງ. ໂດຍ. ມັນຍັງສະອາດສະອ້ານຂອງເຮົາ ເພິ່ນກໍມັກຄວາມສະອາດ ເພິ່ນເຫັນເພິ່ນກໍໝັ່ນໃສ່ເຈົ້າແລ້ວເນາະ. ໂດຍ. ຫຍັງກໍບໍ່ເກັບ ຫຍັງກໍບໍ່ເກັບ. ອັນນີ້ຄືຂ້ອຍເວົ້າຫັ້ນແຫຼະ ເສຍຫຍ້າໄປແຕ່ລະມື້ ມື້ລະເລັກມື້ລະໜ້ອຍ. ໂດຍ. ມາມີແຕ່ໄປຫຼິ້ນຢ່າງດຽວນີ້ກໍບໍ່ໄດ້ແລ້ວ ໃຜຊິແພງ. ເຮັດຫຍັງຄືກັນນັ້ນແຫຼ້ວ ເຈົ້າຕ້ອງເຮັດວຽກ ພະຍາຍາມຫາຢູ່ຫາກິນໃຫ້ມັນເປັນ ໂດຍ ລ້ຽງລູກ. ຄັນເຈົ້າບໍ່ຫາມັນກໍບໍ່ໄດ້ກິນ. ໂດຍ. ຫຍັງຄືກັນແຫຼະ ຄັນຍາມເຂົາຮັບຈ້າງຮັບບາຍກໍໄປ ເຂົາມາຈ້າງກໍໄປ ໄປບໍ່? ໄປ. ນັ້ນແຫຼະ ເຂົາຮັບຈ້າງກໍໄປ ພໍໄດ້ຊື້ຂະໜົມເຂົ້າຕົ້ມໃຫ້ລູກ. ໂດຍ. ຫຍັງຄືກັນ ເສື້ອຜ້າໜ້າແພຄືກັນ ຊັກໃຫ້ມັນສະອາດສະອ້ານ. ເພິ່ນກໍຢາກອີ່ຕົນແຫຼະ. ໂດຍ. ບໍ່ເຮັດຫຍັງກໍໃຜຊິອີ່ຕົນເຈົ້າ. ເຮືອນຄອກເຮືອນຄົວນີ້ເກັບໝົດແລ້ວບໍ່? ເກັບເປັນທີ່ເປັນທາງ ເກັບໄວ້. ໂດຍ. ໃຫ້ມັນສະອາດ. ໂດຍ. ແມ່ນລະຫວາ? ໂດຍ. ມັນສະອາດແລ້ວກໍດີແຫຼະ ເຮືອນໂຕເອງ. ເວລາເພິ່ນມາຖ່າຍ ເພິ່ນກໍຢາກເບິ່ງ ເພິ່ນຢາກເຫັນວ່າເຮືອນເຈົ້າສະອາດບໍ່ ຢູ່ແບບໃດ ກິນແບບໃດ ມີຫຍັງ. ໂດຍ. ມັນຍັງອັນນັ້ນໃດ ຄັນເຮັດແບບມາລຸມບໍ່ລວຍກໍບໍ່ໄດ້ແຫຼະ. ໂດຍ. ນີ້ແຫຼະ ແມ່ເພິ່ນຝາກເງິນ 1 ລ້ານ 1 ລ້ານກີບ ກໍຊື້ຂອງທຸກຢ່າງນີ້ກໍໝົດແລ້ວ. ໂດຍ. ເຂົ້ານີ້ເຈົ້າວ່າສອບໜຶ່ງເທົ່າໃດນີ້? ອັນນັ້ນ ຮູ້ຈັກບໍ່? ບໍ່ຈັກແລ້ວ. ຫັ້ນ ສອບໜຶ່ງໄດ້ 700,000 ກວ່າ. ໂດຍ. ເກືອບ 800,000 ນະ. ມາມ່າແກັດໜຶ່ງເທົ່າໃດເຈົ້າ? ຈັກ ບໍ່ເຄີຍຊື້. ຫັ້ນ ບັດອັນນັ້ນເດ້ຊັ້ນ ມາມ່ານີ້ກໍ 100,000 ເລີຍນະ. ບັດຊື້ໝາກພິກ ຊື້ເກືອ ຊື້ປາແດກ ຊື້ແປ້ງນົວໃຫ້ເຈົ້າໄດ້ຊະ. ໂດຍ. ມັນຊິເຫຼືອເທົ່າໃດຊະ? ເຫຼືອ 10,000 20,000 ໃຫ້ຊື້ເອັມຮ້ອຍກິນ. ດີໃຈບໍ່? ດີໃຈ. ດີໃຈກະນັ້ນແຫຼະ ກະພະຍາຍາມທຳຄວາມດີໄວ້. ໂດຍ. ທີ່ວ່າເພິ່ນເຫັນຫຍັງຄືກັນ. ໂດຍ. ເຈົ້າບໍ່ເຮັດບໍ່ອັນນັ້ນ ຫຼຽວເບິ່ງກ້ອງຕິ ຫຼຽວໄປໃສນະ? ຫຼຽວຫາຜູ້ບ່າວບໍ່? ບໍ່ແລະ ຫາແມ່ເຖົ້າ. ຫາເຮັດຫຍັງແມ່ເຖົ້ານະ? ຄອຍຫວັງວ່າ ຢ້ານແມ່ເຖົ້າປົບບໍ່? ບໍ່ແລະ. ເອົາແລະ ຕັ້ງແຕ່ກ່ອນ ເອົາບໍ່ຜູ້ບ່າວຊິຕິດຕໍ່ໃຫ້ນີ້? ບໍ່ ຍັງບໍ່ທັນຢາກໄດ້. ຍັງວ່າຢາກໄດ້ ນີ້ເບິ່ງນີ້ແຫຼະ ໄດ້ເຄື່ອງຂອງແລ້ວ ຊ່ຳຊິກິນ. ແຕ່ເຂົ້າກາມົດແດງ ຂ້ອຍຂົນມາແຕ່ໃສເຈົ້າວ່າ? ຮູ້ຈັກບໍ່ບ່ອນຂ້ອຍຊື້ນະ? ບໍ່ຈັກແຫຼະ. ເຊໂນພຸ້ນ ໄກບໍ່ໄກ? ຢ້ານເຈົ້າບໍ່ໄດ້ກິນ. ແມ່ນລະຫວາ? ໂດຍ. ເຫັນເຈົ້າອົດເຂົ້າຫຼາຍມື້ເລີຍ ຍັງໄດ້ກິນບັດນີ້. ໂດຍ. ບັດນີ້ຊິບໍ່ໄດ້ອົດໄດ້ ບັດນີ້ໄດ້ກິນແລ້ວ. ໂດຍ ບໍ່ໄດ້ອົດແລ້ວ. ໄດ້ ກໍບໍ່ໄດ້ໄປຂໍເຂົາອີກ. ໂດຍ. ກະເຮັດວຽກໄປນຳ ໜຶ້ງເຂົ້າກັບເຂົ້າກັບນ້ຳເຮົາກໍຫາກິນ. ໂດຍ. ຍາມໃດເຮົາວ່າງເຮົາກໍໄປຫາກິນ ຢ່າໄປຫຼິ້ນໜຶ່ງໃດ ໄປຢູ່ ບໍ່ແມ່ນບໍ່ໃຫ້ໄປດອກ. ໂດຍ. ໄປເປັນວຽກເປັນຍາມ ບໍ່ແມ່ນຊິໄປເລື້ອຍໆ ໄປເລື້ອຍໆ ຫ້ວຍ ບໍ່ຫາຫຍັງສູ່ລູກສູ່ເຕົ້າກິນກໍບໍ່ໄດ້ອີກ. ໂດຍ. ຕ້ອງເຮັດຕ້ອງຫາ ເຈົ້າຢາກຊິໄດ້ກິນ ເພິ່ນຢາກຊິຮັກຊິແພງ ບໍ່ແມ່ນຊິໄປຢ່າງດຽວບໍ່ໄດ້ເດ້ ສາວແຕງອ່ອນເດ້. ໂດຍ. ເຂົາມາຫາເຈົ້າບໍ່ຊະ? ເຂົາເຄີຍມາຫາເຈົ້າບໍ່ ໝູ່ຄູ່? ບໍ່ເຄີຍ. ຫັ້ນ ບັດເຈົ້າເຄີຍໄປຫາເຂົາບໍ່ຊະ? ບໍ່ເຄີຍ ກໍເຄີຍໄປຫາກິນຫາຫຍັງຫາແມ່. ບໍ່ ເຈົ້າເຄີຍໄປຫາເຂົາບໍ່ ໝູ່ນະ? ເຄີຍໄປ? ເຄີຍ. ເຄີຍໄປແມ່ນບໍ່? ໂດຍ. ຫັ້ນ ບັດໝູ່ບັດບໍ່ມາຫາເຈົ້າຂອງ ໄປຢູ່ ບໍ່ແມ່ນວ່າບໍ່ໃຫ້ໄປດອກ. ໂດຍ. ແຕ່ວ່າເຮັດວຽກເຮັດງານ ຫຼືວ່າຫາຢູ່ຫາກິນໄວ້ໃຫ້ລູກໃຫ້ເຕົ້າແຫຼະ ຫາເງິນຫາຄຳໄວ້ແລ້ວກໍຈັ່ງໄປ. ໂດຍ. ຢ່າລືມເດີ ປູກຜັກປູກຫຍ້ານະ ເສຍໃຫ້ມັນໝົດ ມາເບິ່ງ ດຽວຊິຫານາຍຜັກມາໃຫ້. ຄັນບໍ່ເສຍນະ ຂ້ອຍບໍ່ຊື້ມາໃຫ້. ໂດຍ. ຂ້ອຍຕ້ອງເບິ່ງກ່ອນ ເຂົ້າໃຈບໍ່ບອກ? ໂດຍ. ເສຍຕົວໃດບໍ່ ອັນນັ້ນກໍແຖວນັ້ນກໍເສຍ ເຈົ້າຊິປູກບ່ອນໃດກໍເສຍ. ໂດຍ. ເສຍໃຫ້ມັນແປນກ່ອນຈັ່ງຊື້ ມັນບໍ່ແປນບໍ່ໄດ້ຊື້ເດ້. ໂດຍ. ຊື້ມາກໍບໍ່ປູກຄືເກົ່າ ຕ້ອງຢາກເຫັນມັນແປນກ່ອນ ຄືເຈົ້າເສຍແບບທາງນັ້ນນະ. ໂດຍ. ຄືເຈົ້າຊິປູກບ່ອນໃດ ຂ້ອຍຖາມເຈົ້າ. ປູກນີ້ແຫຼະ. ຢ່າໄປປູກໃນເດີ່ນໃນກາງອັນນີ້ນະ ບໍ່ເອົາເດ້. ໄປປູກໃນກາງ ປູກໃຫ້ມັນເປັນແບບວ່າ ຄືວ່າປູກຢູ່ແຈນັ້ນກໍເສຍແຈນັ້ນ ປູກນີ້ກໍເສຍນີ້. ບໍ່ແມ່ນຊິປູກກັບລາມອອກມາແບບນີ້ບໍ່ງາມ. ຄັນປູກ ປູກຂ້າງຮົ້ວນີ້ແຫຼະ ແຄມໆຮົ້ວໄປເລີຍ. ໂດຍ. ຖ້າໄປປູກແບບນັ້ນມັນບໍ່ງາມແລ້ວ ປູກ ເຈົ້າປູກແບບນັ້ນມັນກະດູບໍ່ງາມ ໃຜຊິໄປປູກແບບນັ້ນ? ປູກແບບນັ້ນມັນກໍຢູ່ກາງເຮືອນເຈົ້າແລ້ວ. ໂດຍ. ແມ່ນລະວ່າຂ້ອຍເວົ້າ? ໂດຍ. ເຈົ້າກໍພະຍາຍາມປູກເອົາ ເຮັດເອົາ ຕົວໃດມັນຊິດີ ແມ່ນລະວ່າ? ໂດຍ. ຕົວໃດມັນຊິດີຊິງາມກໍເຮັດເອົາ. ເອົາ ຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່ຈ້າ ຂອບບຸນຂອບຄຸນເປັນບໍ່? ຖ້າຂອບບໍ່ເປັນ ເປັນບັນໄດ. ຮະ? ເປັນບັນໄດໃນເທື່ອເລັກເທື່ອນ້ອຍ. ຂອບບຸນຂອບຄຸນແມ່ຕູ້ເພິ່ນແດ່ ເພິ່ນບໍ່ໄດ້ອອກຊື່ອອກສຽງດອກ. ໂດຍ. ທີ່ເພິ່ນຊື້ເຂົ້າມາໃຫ້ ເອົາ ເວົ້າດູ. ໂດຍ. ຍົກມືຂຶ້ນ ແລ້ວກໍເວົ້າ ເປັນບໍ່? ຍົກມືຂຶ້ນຕິແຫຼະ. ຂອບຄຸນເດີແມ່ຕູ້ເອີຍ ທີ່ຊື້ຂອງກິນ ຊື້ເຂົ້າຊື້ນ້ຳໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໄປທາງໃດກໍໃຫ້ປອດໄພ ໃຫ້ເບິ່ງລູກເບິ່ງຫຼານ. ສາທຸ. ສາວແສງອ່ອນກໍເວົ້າບໍ່ຄ່ອຍເປັນເດ້ພີ່ນ້ອງເອີຍເນາະ. ໂດຍ ກໍຂໍຂອບບຸນຂອບຄຸນແມ່ຕູ້ເພິ່ນທີ່ຢູ່ທາງຕ່າງປະເທດ ຫຼືວ່າຢູ່ USA ພຸ້ນແຫຼະພີ່ນ້ອງເນາະ. ກໍຂອບໃຈເພິ່ນຫຼາຍໆ ທີ່ວ່າເພິ່ນໄວ້ວາງໃຈບ່າວຈ້ອຍໃຫ້ເປັນສະພານບຸນໃຫ້ ຊື້ເຂົ້າໃຫ້ສາວແຕງອ່ອນກັບມາມ່າ ແລ້ວກໍແປ້ງນົວ ປາແດກ ເກືອເນາະ ແລ້ວກໍ ໂດຍ ປີໂປ້ໃຫ້ລູກເພິ່ນຫັ້ນແຫຼະພີ່ນ້ອງເນາະ. ກໍຂໍໃຫ້ໄດ້ ໂດຍ ເພິ່ນໄດ້ກິນຄືບ້ານຄືເມືອງເພິ່ນ. ກະເຂົ້ານີ້ກະເພິ່ນວ່າກິນຫຼາຍມື້ຢູ່ເນາະ. ໂດຍ ຫຼາຍມື້ຢູ່. ເດືອນກວ່າແມ່ນບໍ່ເຈົ້າວ່າ? ໂດຍ. ເດືອນກວ່າກໍປະຢັດກິນນັ້ນແຫຼະ ເຂົ້າຕັ້ງ 50 ໂລ ກິນບາດດຽວກໍໝົດແລ້ວ. ໂດຍ. ຢ່າເອົາໄປຂາຍເດ້. ບໍ່ຂາຍດອກ. ໂອ້ຍ ຮູ້ຈັກວ່າເອົາໄປຂາຍບໍ່ມາໄດ໋. ໂດຍ. ມາຊື້ໃຫ້ຈັກເທື່ອ. ຕ້ອງເກັບໄວ້ ໂດຍ ກິນກັບລູກ. ໂດຍ. ບໍ່ແມ່ນວ່າຊິເອົາໄປຂາຍ ໄປນັ້ນໄປນີ້ ໄປແລກປ່ຽນ ບໍ່ເອົາເດ້. ໂດຍ. ບັດເຈົ້າຂອງບໍ່ມີ ໃຜຫາມາໃຫ້ເຈົ້າຂອງ? ບໍ່ມີ. ອັນນີ້ຄືກັນແລ້ວ ຕ້ອງເກັບໄວ້ກິນກັບລູກ ມັນຈັ່ງຊິໄດ້ສະດວກສະບາຍ. ໂດຍ. ຫຍັງຄືກັນ. ໂອເຄ ພີ່ນ້ອງເອີຍ ຄລິບນີ້ກະ ເຮົາກະບໍ່ມີຫຍັງຫຼາຍພີ່ນ້ອງເນາະ ເຮົາກະຊິຂໍຈົບຄລິບໄປກ່ອນ ພົບພໍ້ກັບຄລິບຕໍ່ໄປເດີພໍ່ແມ່ພີ່ນ້ອງ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳເນາະ ທາງບ່າວຈ້ອຍກະໄດ້ພີ່ນ້ອງເອີຍ. ກະຂໍຂອບບຸນຂອບຄຸນທາງແມ່ຕູ້ເພິ່ນ ຫຼືວ່າເພິ່ນແມ່ໃຫຍ່ໃຈດີເນາະ ທີ່ຢູ່ຕ່າງປະເທດ. ສະຫວັດດີ ແລະ ສະບາຍດີ ສາວແຕງອ່ອນ. ສະບາຍດີ. ໂດຍ ຢູ່ດີມີແຮງ.